ໄວເນາະ ບາດນີ້ເນາະ ຊ່າງ. ເອົາ ສະບາຍດີຊ່າງ. ໂດຍ ສະບາຍດີ. ພີ່ນ້ອງ ຊິແລ້ວລະ. ໂດຍ ໂອ້ ຂຶ້ນມາກໍໃຫຍ່ເຕີບໄດ໋ເນາະ. 7 ເອົາຊົງອັນນັ້ນເດີ ຊົງເຮືອນນັ້ນ ອັນນ່າ ແມ່ນນັ້ນນາເດີ ທາງໜ້າເດີ ຊົງໜ້າ ສະເໝີເລີຍ. ທາງໜ້າ ແລ້ວກໍເອົາແປ້ນໄມ້ກີບຫັ້ນເດ້ ເຮັດເດີ. ໃສ່ອັນນັ້ນບໍ່ ກັນສາດເອົາເນາະ. ກັນສາດເອົາຊົງນັ້ນໄດ້ເນາະ ໄວຢູ່ເນາະ. ໂດຍ ຊ່າງມີວຽກຈັກບ່ອນນີ້? ຫຼາຍ ສອງສາມບ່ອນນີ້ແຫຼະ. ອໍ ເອົາ ແຕ່ໂຕນີ້ກໍພະຍາຍາມເດີ. ໂດຍ ໂດຍ ໃຫ້ມັນໄວໆ ຈະໃຫ້ແລ້ວກ່ອນນີ້ແຫຼະ. ຊິແລ້ວຢູ່ດອກປູມື້ນີ້ເນາະ. ແລ້ວມື້ນີ້ ໄວຢູ່ ມື້ອື່ນກໍແອ້ມແລ້ວ ຟັງວ່າ ມື້ອື່ນແອ້ມບໍ່ ຫຼືວ່າຢຸດ? ຢຸດປີໃໝ່. ຢຸດປີໃໝ່ ຫຼັງປີໃໝ່ພຸ້ນແຫຼະຈັ່ງເຫັນເນາະ. ໂດຍ ຄືວ່າມື້ອື່ນນີ້ຢຸດເນາະ. ໂດຍ ບໍ່ໄດ້ເຮັດແມ່ນບໍ່? ບໍ່ໄດ້ເຮັດມື້ອື່ນນະ. ຫຼັງສົງການກໍ ພັກຜ່ອນ ຈັກມື້ນີ້? ປະມານສອງມື້ນີ້ແຫຼະ. ສອງມື້ ແຂນຜູກອັນນັ້ນນະ. ຜູກແຂນເນາະ. ເນື່ອງໃນເທດສະການປີໃໝ່ເນາະ ຄົນກະນິຍົມຜູກແຂນນີ້ແຫຼະ ທາງຝັ່ງລາວພີ່ນ້ອງເອີຍ ເພາະວ່າວັນປີໃໝ່ ມັນເປັນວັນສຳຄັນ ວັນຄອບຄົວ. ແມ່ນ ເນາະ ທັງໄທແລະລາວພີ່ນ້ອງເອີຍ ໜ້າຈະເປັນວັນຄອບຄົວແຫຼະ ບ້ານເຮົາກໍໄດ້ ທຸກໆປີເພິ່ນເຮັດກັນເນາະ. ໂດຍ ມີແຕ່ອັນນັ້ນ ຈະຂໍເບີກເງິນເດ້. ໂອ້ ທາງຊ່າງກໍຊິຂໍເບີກເງິນພີ່ນ້ອງເອີຍ ບາດນີ້ ຊິໄດ້ໄປເຮັດບຸນເຮັດທານນຳກັນເນາະ. ໂດຍ ເທົ່າໃດລະ? ເບີກກັນ 10 ລ້ານ. 10 ລ້ານເລີຍບໍ່? ໂດຍ ແລ້ວພີ່ນ້ອງ 10 ລ້ານເພິ່ນຈະເບີກກ່ອນເນາະ. ຕອນນີ້ມັນທະນາຄານເດີ ຄັດລະ 10 ລ້ານ ແຕ່ໃຫ້ເຈົ້ານັບເບິ່ງກ່ອນອີກທີໜຶ່ງເດີ. ໂດຍ 100 ໃບແລ້ວແມ່ນລະ. ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວພີ່ນ້ອງເອີຍ ທາງວາລະກໍຍັງຊິຕິດຕາມເບິ່ງຊ່າງຢູ່ພີ່ນ້ອງເອີຍ ເພິ່ນເຮັດເຮືອນເຮັດຊານຢູ່ນີ້ ນີ້ ທາງຊ່າງກໍມາເຮັດເຮືອນເຮັດຊານແລ້ວເນາະ. ນີ້ພີ່ນ້ອງເອີຍ ຊິຜ່ານໄປເຮືອນເພິ່ນພີ່ນ້ອງ. ເບິ່ງ ໄວເນາະບາດນີ້ເນາະ ຊ່າງ. ເອົາ ສະບາຍດີຊ່າງ. ໂດຍ ສະບາຍດີ. ພີ່ນ້ອງ ຫຼັງຈາກບໍ່ໄດ້ເຂົ້າມາສອງສາມມື້ພີ່ນ້ອງເອີຍ ເພິ່ນກໍພາກັນແອ້ມຮຽບຮ້ອຍແລ້ວ. ພີ່ນ້ອງເອີຍ ເບິ່ງດອກ. ຮະ? ວ່າຍັງບໍ່ເບິ່ງດອກ ຊິແລ້ວແຫຼະ. ຊິແລ້ວແລ້ວລະ. ໂດຍ ໂອ້ ຂຶ້ນມາກໍໃຫຍ່ເຕີບໄດ໋ເນາະ. 7 ເອົາຊົງອັນນັ້ນເດີ ຊົງເຮືອນນັ້ນ ອັນນ່າ ແມ່ນນັ້ນນາເດີ ທາງໜ້າເດີ ຊົງໜ້າ ສະເໝີເລີຍ. ທາງໜ້າ ແລ້ວກໍເອົາແປ້ນໄມ້ກີບຫັ້ນເດ້ ເຮັດເດີ. ໃສ່ອັນນັ້ນບໍ່ ກັນສາດເອົາເນາະ. ກັນສາດເອົາຊົງນັ້ນໄດ້ເນາະ ຊົງນັ້ນກໍງາມເນາະ. ໂດຍ. ໄວຢູ່ເນາະ. ໂດຍ. ຊ່າງມີວຽກຈັກບ່ອນນີ້? ຫຼາຍ ສອງສາມບ່ອນນີ້ແຫຼະ. ອໍ ເອົາ ແຕ່ໂຕນີ້ກໍພະຍາຍາມເດີ. ໂດຍ ໂດຍ. ໃຫ້ມັນໄວໆ ຈະໃຫ້ແລ້ວກ່ອນນີ້ແຫຼະ. ຊິແລ້ວຢູ່ດອກປູມື້ນີ້ເນາະ. ແລ້ວມື້ນີ້ ໄວຢູ່ ມື້ອື່ນກໍແອ້ມແລ້ວ ຟັງວ່າ ມື້ອື່ນແອ້ມບໍ່ ຫຼືວ່າຢຸດ? ຢຸດປີໃໝ່. ຢຸດປີໃໝ່ ຫຼັງປີໃໝ່ພຸ້ນແຫຼະຈັ່ງເຫັນເນາະ. ໂດຍ. ສອງມື້ດອກ. ໂດຍ ໂດຍ ໂດຍ. ເຂົາກໍມີແຕ່ໃຫ້ທາງລາວສັ່ງໄວ້ກົບໆຫັ້ນແຫຼະ. ຕັ້ງນີ້ ຕັ້ງໄວ້ເຊັນແລ້ວ ຕັ້ງໄວ້ເຊັນແລ້ວແຫຼະຕົວນີ້. ຮະ? ກໍແລ້ວປູນຕັ້ງເຊັນ. ອໍ ເຮັດວົງກົບເລີຍເນາະ. ໂດຍ ວົງວານເລີຍເນາະ. ແອ້ມ ແອ້ມຄືເຮັດເຮືອນນ້ອງລິນດາເນາະ. ໂດຍ ແອ້ມກ້ອນມຸງ ງ່າຍກວ່າ. ໃຄແຕ່ວ່າມັນເຮັດໄວ ຊຸມື້ນີ້ມີວົງເດືອນເນາະ. ຮະ? ວ່າຄັນບ່ອນບໍ່ມີໃຜກໍຍາກແດ່. ຍາກແຫຼະເນາະ ຄືແຖວບ້ານອ້າຍໝື່ນນະ. ອັນນ່າ ໄມ້ຍັງບໍ່ໄດ້ກົບ ຈັບໃສ່ ຈັບໃສ່ໂລດ. ກໍມາອັບເດດເພິ່ນພີ່ນ້ອງເອີຍ ເຮັດເຮືອນເຮັດຊານນີ້ ນີ້ ກໍຖືວ່າຄືບໜ້າໄປຫຼາຍເຕີບແລ້ວພີ່ນ້ອງ ເລີ່ມປູແປ້ນຮຽບຮ້ອຍແລ້ວລະ. ໄມ້ຄັນໄດເດ້. ຮະ? ໄມ້ຄັນໄດຍັງບໍ່ທັນມີ. ຄັນໄດເນາະ ແລ້ວຈະສັ່ງຄັນໄດອີກພີ່ນ້ອງເອີຍ. ຮະ? ອັນນ່າ ແມ່ຄັນໄດນີ້ ດຽວຊິຫາເອົາໄມ້ທຳມະດາເອົາກໍໄດ້ ແມ່ໜ້າ 10 ເທົ່າໃດ? ໜ້າ 15 ເນາະ ໜ້າ 15 ໜ້າ 15 ໃຫ້ເຈົ້າຕັດມາເດີ. ໂຕເທົ່າໃດ? ຕັດມາເລີຍໂລດມື້ໜ້າ ແມ່ ເປັນໄປໄດ້ຈັ່ງນັ້ນນະ. ຍັງຊິລວມເບິ່ງກ່ອນ. ໄມ້ລວມໂຕເຈົ້າ ອັນນ່າ ຊື້ສີຍົວຫາ. ໂດຍ ຂ້ອຍຊິສັ່ງນຳເຈົ້າເດີ. ໂດຍ ມັນພໍ 10 ໂຕສີຍົວເນາະ. ໂດຍ ແລ້ວກໍສັ່ງນຳແມ່ບັນໄດມາເລີຍ. ໂດຍ ຂັ້ນຕອນເຮັດເຮືອນນີ້ຫຼາຍຢ່າງເນາະພີ່ນ້ອງເອີຍ ມັນບໍ່ໄດ້ທຳມະດາ ເພື່ອຊິໄດ້ຫຼັງໜຶ່ງພີ່ນ້ອງເອີຍ. ເຮົາຊິຜ່າອັນນັ້ນ ຜ່າເອົາເລີຍໄມ້ຄັນໄດ. ຮະ? ວ່າຊິຜ່າເອົາເລີຍໄມ້ຄັນໄດ. ຜ່າເອົາເລີຍ. ງານເລັ່ງ ງານເລັ່ງເງິນດ່ວນ. ແປ້ນເພິ່ນນີ້ກໍງາມຢູ່ເນາະ. ໄປແນ່ ໄມ້ຫຍັງນີ້ຊ່າງ? ໄມ້ຫຍັງເຮີ້ຍ ໄມ້ ໂອ້ ທົນຢູ່ໄດ໋ນີ້ເນາະ ມັນແກ່ນຢູ່ເນາະນີ້. ໄມ້ແຫ້ນນີ້ ໂອ້ຍ ຄັນບໍ່ອັນນັ້ນ ໜຽວ ນະ ມັນໜຽວເນາະ ມັນຈະແຕກ. ອໍ ແຕ່ເຂົາເຄີຍນິຍົມໄມ້ອັນນະ ໄມ້ຍາງ ມັນເປັນຈັ່ງໃດ ພໍເຮັດໄດ້? ໄມ້ຍາງບໍ່? ໄມ້ຍາງກໍງາມ. ມັນແຕກຕ່າງກັບບໍ່ໄດ໋? ທາງເຮົາຫາຍັງແລ້ວນະ ແມ່ນຫຍັງ ມີແຕ່ໄມ້ກົງ. ໝົດແລ້ວ ເນາະ ມີແຕ່ໄມ້ກົງໄມ້ນັ້ນເນາະ. ແມ່ນ ງາມເຕີບເດ້. ງາມແລ້ວນີ້ ກົບແລ້ວກໍເຫຼື້ອມປ່ອງຢູ່ພີ່ນ້ອງນີ້ ພື້ນເຮືອນເພິ່ນ. ໄມ້ເສັ້ນສີເຮືອນເທົ່າອັນນັ້ນ. ໃຫຍ່ເດ້ເນາະ ຂຶ້ນມາແລ້ວ. 7 ຄູນ 7 ກໍໝົດເທົ່ານັ້ນແຫຼະ. 7 ຄູນ 7 ພີ່ນ້ອງເອີຍ. ໃຫຍ່ກວ່າເຮືອນອັນນັ້ນເດ້ ລິນດາບໍ່? ແມ່ນແລ້ວ ໃຫຍ່ກວ່ານັ້ນເດ້. ນັ້ນ 6 ຄູນ 7 ບໍ່? ໝ່ອງນີ້ກໍ ມີຄຳວ່າ 7 ຄູນ 7. ຮະ? ຢ້ານມັນຕ່ຳ. ໃສ່ແຕ່ທາງນອກ. ບໍ່ຢາກໃສ່. ໂດຍ. ພໍກາງໃສ່ເລີຍ. ໄວເຕີບເດ້ພີ່ນ້ອງເອີຍ ຊິແລ້ວແລ້ວ. ມື້ນີ້ຖືວ່າແລ້ວເດ້ ອັນປູນີ້ເນາະ. ນີ້ຫາກໍເລີ່ມຕອນບ່າຍ. ໂອ້. ຊ່າງມັນກໍຮັບເຮືອນຫຼາຍຫຼັງພີ່ນ້ອງເອີຍ ກ່ຽວໄປກ່ຽວມາເນາະ. ແຕ່ວ່າໂຕນີ້ກະເລັ່ງແດ່ເດີ ຫຼັງສົງການກະຊິໄດ້ຂຶ້ນດອກເນາະ ປະມານວັນທີ 20 ປາຍເນາະ 20 ປາຍ 30 ພໍດີເຂົ້າສູ່ໜ້າຝົນພໍດີເລີຍພີ່ນ້ອງ ພໍດີແລ້ວເນາະ ສຳເລັດ. ແລ້ວປູນີ້ກໍໃສ່ເສັ້ນກໍເບິ່ງນະ. ເສັ້ນກໍມື້ໜຶ່ງແລ້ວ. ໄມ້ນີ້ກໍມີແຕ່ໃຫ້ຊ່າງດຳເນີນການຄືວ່າເດີ. ແຕ່ວ່າຕັ້ງເຮັດ. ຄືວ່າແລ້ວໄວຢູ່ເດ້ພີ່ນ້ອງເອີຍ ເກົ່າ ພໍຂຶ້ນມາແລ້ວກະຫຼັງບັກໃຫຍ່ໜຶ່ງພີ່ນ້ອງ ເອິງເຕິງເລີຍ ບໍ່ແມ່ນເກົ້າເສົາທຳມະດາເດ້ ເກົ້າເສົາຫຼັງບັກໃຫຍ່. ໂອ້ຍ ສ່ຳກັນແຫຼະ ຂອງເພິ່ນກະ 7 ຄູນ 7 ນະ ສ່ຳກັບເຮືອນໃນບ້ານເນາະ. ສ່ຳກັບເຮືອນເລຂາເລີຍພີ່ນ້ອງເອີຍ ເຮືອນໃນບ້ານກໍໄດ້. ໃຫຍ່ກວ່າບໍ່? ວ່າຊິເທ່ກວ່າ. ຄວາມງາມໄວ້ຊະ. ພີ່ນ້ອງເອີຍ ນີ້ ຈົງປະຕູຂ້າງອັນໜຶ່ງກໍໄດ້ເນາະນີ້ເນາະ ແລ້ວບັນໄດຂ້າງເນາະ ໃຫ້ເພິ່ນລົງໄປນີ້ກໍໄດ້ນີ້ ຂຶ້ນບັນໄດຕົວນີ້ອີກ ບັນໄດຕົວນີ້ກໍເຮັດເນາະ. ບໍ່ເຮັດແບບນີ້. ຮະ? ແອ້ມທີ່ທາງນີ້ເນາະ. ນັ້ນແຫຼະ ດຽວໄວ້ແລ້ວ ໃຫ້ເພິ່ນລົງທາງນັ້ນເລີຍ. ແອ້ມຂ້າງນັ້ນບໍ່ໄດ້ບໍ່? ເອົາແບບນີ້ກໍໄດ້ ແອ້ມສຸດກໍໄດ້ ປະໄວ້ຫວ່າງນີ້. ບໍ່ໃຊ້ລູກຕິ່ງ. ວ່າໃຫ້ເພິ່ນທ່ຽວຂຶ້ນກັບອັນນ່າ ເຮືອນຄົວເພິ່ນຢູ່ນີ້ເນາະ ໄຕ່ລົງມານີ້ ນັ້ນແຫຼະ. ເພາະວ່າຕົວນີ້ໃຫ້ມັນເຕັມຊະ. ຕົວນີ້ໃຫ້ມັນເຕັມເລີຍ ແອ້ມ ອັດໃຫ້ມັນເຕັມເລີຍລູກ. ຈົ່ງໄວ້ບົນຕິ່ງ. ຖ້າມີແປ້ນນີ້ກໍຄັກແລ້ວນີ້ ຫ້ອງນີ້ອັດໄປເລີຍເນາະ ເຮັດສອງຫ້ອງເນາະ. ເຮັດສອງຫ້ອງໃຫຍ່ເນາະ ແຕ່ວ່າງາມບໍ່? ນີ້ອັດໄປນີ້ເນາະ ເຮັດສອງຫ້ອງໃຫຍ່ ແລ້ວກໍເປີດປະຕູຫ້ອງນີ້ຕ່າງຫາກ ນີ້ຫ້ອງນີ້ຕ່າງຫາກເນາະ. ເຮັດແບບໃດ? ອັດເຕັມເລີຍ ແຕ່ວ່າງາມເນາະ. ໃສ? ບ່ອນຢູ່ມັນກວ້າງແດ່ ຄັນແອ້ມຢູ່ພີ້ນີ້ມັນແຄບເດ້ ບ່ອນຢູ່. ນີ້ປະມານຫ້ອງນີ້ ຫ້ອງນີ້ ກັນແຕ່ບ່ອນນອນຊື່ໆ ກັນຊ່ວມຊື່ ໆ ຄົນຢູ່ມັນໄດ້ກວ້າງແດ່. ບໍ່ ແອ້ມໄປໂລດ ຢ້ານຝົນຟ້າອາກາດມັນສາດ ເຕັມເບິດເລີຍແຫຼະ. ແລ້ວແຕ່ ແລ້ວແຕ່. ເອົາຕາມຊົງເລີຍ ມັນຈະງາມ. ເຮັດເລີຍ ເຮັດຕາມນັ້ນແຫຼະ. ຕາມແບບມັນເນາະ. ຕາມແບບມັນເລີຍກໍໄດ້. ອັນນີ້ເຮັດໂມະບໍ່? ໂມະ ໃສ່ມັນແຂງແຮງ. ແຂງ. ວ່າຕ້ອງບາກໃສ່ນະຕິເນາະ. ໂອ້ ໄກ່ຊິບາງ ໄກ່ມານຳ ມານຳ ໂບນເຕັກ. ອາກາດກະຮ້ອນພີ່ນ້ອງເອີຍ. ປົບໃສ່ພີ່ນ້ອງເອີຍ. ໂອ້ ງາມເລີຍເນາະ ເນາະ ເປະເລີຍ. ໃນໜັງຕະປຸດເລີຍ. ເປະເວີເລີຍ. ຊິຖາກອອກອີກບໍ່? ເອົາ ພີ່ນ້ອງເອີຍ ນີ້ ໂອເຄ ພີ່ນ້ອງເອີຍເນາະ ທາງວາລາກະນີ້ແຫຼະ ມາອັບເດດຕິດຕາມເບິ່ງເພິ່ນ ຄືວ່າມື້ອື່ນນີ້ຢຸດເນາະ. ໂດຍ ບໍ່ໄດ້ເຮັດແມ່ນບໍ່? ບໍ່ໄດ້ເຮັດມື້ອື່ນນະ. ຫຼັງສົງການກໍ ພັກຜ່ອນ ຈັກມື້ນີ້? ປະມານສອງມື້ນີ້ແຫຼະ. ສອງມື້ ແຂນຜູກອັນນັ້ນນະ. ຜູກແຂນເນາະ ເນື່ອງໃນເທດສະການປີໃໝ່ເນາະ ຄົນກະນິຍົມຜູກແຂນນີ້ແຫຼະ ທາງຝັ່ງລາວພີ່ນ້ອງເອີຍ ເພາະວ່າວັນປີໃໝ່ ມັນເປັນວັນສຳຄັນ ວັນຄອບຄົວ. ແມ່ນ. ເນາະ ທັງໄທແລະລາວພີ່ນ້ອງເອີຍ ໜ້າຈະເປັນວັນຄອບຄົວແຫຼະ ບ້ານເຮົາກໍໄດ້ ທຸກໆປີເພິ່ນເຮັດກັນເນາະ. ໂດຍ. ທາງວາລາກະຟັງເບິ່ງອີກ ມື້ອື່ນກໍຊິໄດ້ກັບເມືອບ້ານ ກາບພໍ່ກາບແມ່ກ່ອນພີ່ນ້ອງເອີຍ ຂໍພົງຂໍພອນ ແຕ່ວ່າທາງວາລາກະຊິໄດ້ໄປ ຫຍັງວະ ເຮັດບຸນເຮັດທານຄືວ່າແຫຼະເນາະ ເຮັດບຸນເຮັດທານໃນວົງໃນວັດນີ້ແຫຼະພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ໂດຍ ມີແຕ່ອັນນັ້ນ ຈະຂໍເບີກເງິນນີ້ແຫຼະ. ໂອ້ ທາງຊ່າງກໍຊິຂໍເບີກເງິນພີ່ນ້ອງເອີຍ ບາດນີ້ ຊິໄດ້ໄປເຮັດບຸນເຮັດທານນຳກັນເນາະ. ໂດຍ. ເທົ່າໃດລະ? ເບີກອັນ 10 ລ້ານ. 10 ລ້ານເລີຍບໍ່? ໂດຍ. ແລ້ວພີ່ນ້ອງເອີຍ ເຮົາເປັນຕາຕົກໃຈ. ປະໄວ້ໃຫ້ມັນແລ້ວ ຈຶ່ງເອົາ. ເອົາ ພີ່ນ້ອງເອີຍ ໂອເຄ ໄປພຸ້ນແຫຼະ ໄປຫານັ່ງບ່ອນຮົ່ມໆ ຄຸຍກັນພີ່ນ້ອງເອີຍ ແລ້ວກໍຊິໄດ້ມອບເງິນມອບຄຳໃຫ້ເພິ່ນກ່ອນພີ່ນ້ອງເອີຍ ທາງຊ່າງເພິ່ນກໍເບີກເງິນເນາະ. ພີ່ນ້ອງເອີຍ ບາດນີ້ກໍຕັດພາບມາຢູ່ທາງອັນ ສາວລີ ແລ້ວກໍລູກ ສະບາຍດີອີກທີໜຶ່ງ ສະບາຍດີເດີ. ອັນນີ້ກໍທາງວາລາກໍຊິໄດ້ຈ່າຍຄ່າສ້າງນຳແດ່ພີ່ນ້ອງເອີຍ ສ່ວນໜຶ່ງພີ່ນ້ອງເອີຍ ຍັງເຫຼືອ 9 ລ້ານເນາະ. ໂດຍ. ຖ້າໃຫ້ 10 ລ້ານໄປໄດ້. ໂດຍ. ເນາະ ອັນນີ້ກະເປັນເງິນລວມພີ່ນ້ອງເອີຍ 10 ລ້ານເນາະ. ດຽວທາງວາລາກະຊິໄດ້ໂທໄປປຶກສາແມ່ໆອີກຄັ້ງໜຶ່ງ ຖ້າເກີດມັນບໍ່ພໍຈັ່ງໃດເນາະ. ພີ່ນ້ອງເອີຍເນາະ 10 ລ້ານເພິ່ນຊິເບີກກ່ອນເນາະ. ຕອນນີ້ມັນທະນາຄານເດີ ຄັດລະ 10 ລ້ານ ແຕ່ໃຫ້ເຈົ້ານັບເບິ່ງກ່ອນອີກທີໜຶ່ງເດີ. 100 ໃບແລ້ວແມ່ນເລີຍ. ເຈັດ ແປດ 10 2 3 4 5 6 7 8 ເພາະວ່າໃຊ້ເຄື່ອງນັບນະ ຍັງບໍ່ທັນໄດ້ແກະເງິນເລີຍໄດ໋ນີ້ ເງິນໃຫ້ເພິ່ນ. 100 ໃບ ໂດຍ. 10 ລ້ານ 10 ລ້ານ ເນາະ. ເອົາ ບາດນີ້ພີ່ນ້ອງເອີຍ ເອົາ ບາດນີ້ກະເປັນຈັ່ງໃດວະນີ້ ສາວລີ ຊ່າງເພິ່ນກໍມາເຮັດຮຽບຮ້ອຍ ເຮືອນຊິແລ້ວແລ້ວເດີ. ໂດຍ. ອັນນີ້ກໍໄດ້ຈ່າຍເງິນຄ່າຊ່າງແລ້ວ ພີ່ນ້ອງ ທາງຊ່າງເພິ່ນກໍເບີກໄປເນາະ. ໂດຍ. ເອົາ ບາດນີ້ທາງວາລາກໍຊິໃຫ້ຊຸມເຈົ້າຂໍບຸນຂອບຄຸນແມ່ໆທັງສາມທ່ານເດີ. ໂດຍ. ເອົາ. ຂອບໃຈເດີແມ່ຕູ້ ແມ່ຕູ້ນ້ອງ ແມ່ຕູ້ນ້ອງ ພໍ່ຕູ້ຈັນຄຳບຸນເຮືອງ ກັບແມ່ຕູ້ນ້ອງ ແມ່ຕູ້ ແມ່ຕູ້ເຢັດເອ ແມ່ທ່ອນແກ້ວ. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເດີແມ່ຕູ້. ສາທຸ. ອາຍຸໝັ້ນຂວັນຍືນເດີແມ່ຕູ້. ໂດຍ. ສາທຸ ເອົາ ສາທຸ. ອວຍພອນປີໃໝ່ໃຫ້ເພິ່ນແດ່. ໃຫ້ບອກຮູ້ ອວຍພອນປີໃໝ່ ປີໃໝ່ນີ້ກໍໃຫ້ເພິ່ນ ປີໃໝ່ໃຫ້ລ່ຳໃຫ້ລວຍຊ່ວງປີໃໝ່. ອວຍພອນບໍ່ເປັນ ເວົ້າບໍ່ເປັນ ກໍຄືນີ້ແຫຼະ ຄືເຈົ້າອວຍພອນນີ້ແຫຼະ. ເອົາ ຂະຫຍານແຫຼະ ອວຍພອນບໍ່ເປັນ ພີ່ນ້ອງເອີຍ. ປີໃໝ່ກໍຂໍໃຫ້ແມ່ໆທັງສາມທ່ານໃຫ້ຢູ່ດີມີແຮງເນາະ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ປາສະຈາກໂລກໄພໄຂ້ເຈັບເນາະ. ປີໃໝ່ນີ້ກໍໃຫ້ມີແຕ່ຄວາມສຸກຄວາມຈະເລີນເບິດສູ່ຄູ່ສູ່ຄົນເນາະ. ໂດຍ. ພໍ່ໆແມ່ໆທັງສາມທ່ານໃຫ້ເພິ່ນຢູ່ເຢັນເປັນສຸກ ມີແຕ່ຄວາມສຸກຄວາມຈະເລີນເນາະ. ໂລກໄພໄຂ້ເຈັບກໍຂໍໃຫ້ຫາຍໄປໃນປີເກົ່າເນາະ ປີໃໝ່ຂອງລາວໄທພີ່ນ້ອງ ແລະກະທັງຄົນລາວເຮົາຢູ່ທາງອາເມລິກາພີ່ນ້ອງເອີຍເນາະ. ໂດຍ. ກໍຂໍໃຫ້ຢູ່ດີມີແຮງຄືວ່າລາວເວົ້າຫັ້ນແຫຼະພີ່ນ້ອງເອີຍ. ໂດຍ. ລ່ຳລວຍເງິນທອງເນາະ. ໂດຍ. ອັນຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ ບຸນຮັກສາເທວະດາຄຸ້ມຄອງເພິ່ນ. ສາທຸ ສາທຸ. ເອົ້າ ໂອເຄ ປີໃໝ່ແລ້ວກໍມີແຕ່ສິ່ງໃໝ່ໆເນາະ. ໂດຍ. ໂດຍ. ເອົ້າ ສູ້ຕໍ່ໄປເດີບັດນີ້ເດີ. ໂດຍ. ທາງວາລາກະພັກເບິ່ງ ມື້ອື່ນກໍຊິໄດ້ເຂົ້າໄປຕິດຕາມເບິ່ງຄອບຄົວນັ້ນ ບໍ່ຮູ້ວ່າຊິໄດ້ຫຼິ້ນປີໃໝ່ນຳເຂົາຫຼືບໍ່ເນາະ. ທາງນາກາຢາກໄດ້ປູນແຫຼະ ທາງເອື້ອຍບົວສີກໍໄດ້ ບໍ່ພໍຫີນຊາຍແຫຼະ ບໍ່ພໍຊາຍເພິ່ນວ່າ. ຊິເຂົ້າໄປຕິດຕາມເບິ່ງເພິ່ນອີກຮອບໜຶ່ງພີ່ນ້ອງເອີຍ. ຄລິບນີ້ກະຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້. ຝາກໄປຕິດຕາມຄລິບຕອນຕໍ່ໄປເດີພີ່ນ້ອງເອີຍ. ພົບພໍ້ກັນໃໝ່ເນາະ. ເຮືອນກະໄດ້ປະມານ 20 30 ແລ້ວ 40 ແລ້ວເນາະ. 40 40 ເປີເຊັນເນາະ ຍັງອີກ 60 ມຸງຫຼັງຄາກໍແລ້ວແຫຼະພີ່ນ້ອງເອີຍ. ໂອເຄເນາະ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ. ບາຍບາຍ.